ຂ່າວດີ ສະບາຍດີສະມາຊິກໝົດທຸກຄົນ. ຕອນນີ້ຫຼຽນເມເຈີກຳລັງລິສເຂົ້າຕະຫຼາດເດີ້, ລິສເຂົ້າເມື່ອວັນທີ 28 ເດືອນ 11 ປີ 2024 ເວລາ 19 ໂມງ 00 ເດີ້, ເວລາ 19 ໂມງ 00 ນາທີນະ. ຕອນນີ້ໃຜທີ່ໄດ້ຮັບ airdrop ມາກໍຍັງແຕ່ 15 16 ນາທີຈະໄດ້ຂາຍແລ້ວເດີ້. ເວລາ 19 ໂມງ 00 ນາທີເດີ້. ສະມາຊິກຜູ້ໃດທີ່ຫຼິ້ນ airdrop ຜ່ານແອັບ Telegram ເນາະ, ຕອນນີ້ໄປເຊັກເບິ່ງກະເປົາຂອງແຕ່ລະຄົນເດີ້, ເງິນເຂົ້າແລ້ວເດີ້. ສຳລັບຂ້າພະເຈົ້າເນີ້ຍ ເງິນກໍໄດ້ຮັບແລ້ວນະ, ຂ້າພະເຈົ້າໄດ້ຮັບຫຼຽນພຽງໜ້ອຍດຽວ 11 ເມເຈີເນາະ, 11 ຫຼຽນນະ. ກໍເຂົ້າໄປກະເປົາລຽບຮ້ອຍແລ້ວເດີ້. ໃຜທີ່ຍັງບໍ່ທັນເຂົ້າ ຫຼືວ່າເຂົ້າແລ້ວຈັ່ງໃດນັ້ນກໍໄປເຊັກເບິ່ງເນາະ. ຂ້າພະເຈົ້າມີຈຳນວນຫຼຽນຢູ່ທີ່ 1 ລ້ານນະ, 1 ລ້ານຫຼຽນກໍຈະໄດ້ 10 ເມເຈີເນາະ, 1 ລ້ານຫຼຽນຕໍ່ 10 ຫຼຽນນະ, 1 ລ້ານຄະແນນຕໍ່ 10 ຫຼຽນເນາະ. ຜູ້ໃດທີ່ມີຫຼາຍກວ່ານີ້ອາດຈະໄດ້ຫຼາຍເດີ້. ແຕ່ບາງຄົນທີ່ບໍ່ຜ່ານກົດເນາະ, ບໍ່ຜ່ານກົດຢ່າງນີ້ນະ, ກົດໃນການທີ່ຈະໄດ້ຮັບມີທັງໝົດຢູ່ທີ່ເຈັດຂໍ້ເດີ້, ເຈັດຂໍ້. ຜູ້ໃດທີ່ຖືກທັງໝົດເຈັດຂໍ້ ຫຼືວ່າເຮັດຜ່ານທັງໝົດເຈັດຂໍ້ກໍຍິ່ງດີເນາະ. ສ່ວນໃຜທີ່ບໍ່ຜ່ານຫຼາຍຂໍ້ຢູ່ ອາດຈະບໍ່ໄດ້ຮັບຫຼຽນ airdrop ເດີ້. ໃຜທີ່ບໍ່ເຫັນຫຼຽນ airdrop ກໍສະແດງວ່າບໍ່ຜ່ານເນາະ, ບໍ່ຜ່ານ. ອາດຈະວ່າບໍ່ຜ່ານໃນການທຳທຸລະກຳຫຼຽນໂທນ ເປັນການເສຍຄ່າທຳນຽມ, ໂອນໄປເສຍຄ່າທຳນຽມເລັກນ້ອຍເນາະ, ຫຼືວ່າອາດຈະບໍ່ມີການຊວນເພື່ອນ ຫຼືວ່າສະມາຊິກຈັກສອງສາມຄົນເນາະ, ຫຼືວ່າອາດຈະບໍ່ມີການກົດຕິດຕາມນີ້ນັ້ນໂນ້ນນະ, ອາດຈະເປັນປະມານນັ້ນ ຫຼືວ່າມີອັນອື່ນໆເນາະ. ຜູ້ໃດທີ່ບໍ່ໄດ້ຮັບ airdrop ຫຼືວ່າບໍ່ເຫັນ airdrop ເປັນແບບນີ້ ກໍອາດຈະແມ່ນບໍ່ຜ່ານບາງຂັ້ນຕອນເນາະ, ທາງລະບົບກໍຈະບໍ່ໂອນມາ. ຕອນນີ້ພວກເຮົາໄປເບິ່ງທີ່ລາຄາກັນວ່າ ຕອນນີ້ລາຄາໃກ້ຈະອອກຢູ່ຕະຫຼາດແລ້ວເນີ້ຍ, ລາຄາປັດຈຸບັນເຂົາຊື້ຂາຍໃນລາຄາປະມານເທົ່າໃດກ່ອນເນາະ. ນີ້ແມ່ນຢູ່ໃນຕະຫຼາດ Bybit ເດີ້, ເຂົາເທຣດກັນຢູ່ໃນຕະຫຼາດຟິວເຈີຂອງ Bybit ນະ. ລາຄາຕ່ຳສຸດຢູ່ທີ່ 1 ດອນລາເນາະ, ແລ້ວກໍສູງສຸດຢູ່ທີ່ 4.6 ດອນລາຕໍ່ໜຶ່ງຫຼຽນເມເຈີເນາະ. ສະນັ້ນຂ້າພະເຈົ້າຄິດວ່າອອກມາອາດຈະຢູ່ປະມານຢູ່ທີ່ 2 ດອນລາໂດຍປະມານເດີ້, 2 ດອນລາ. ແຕ່ວ່າຕອນນີ້ກໍຍັງບໍ່ທັນແນ່ໃຈວ່າຈະອອກມາຈັ່ງໃດເນາະ. ລາຄາປັດຈຸບັນຕອນນີ້ຢູ່ທີ່ 1.26 ນະ, 1.26 ດອນລາຕໍ່ໜຶ່ງຫຼຽນເມເຈີ. ແຕ່ວ່າພວກເຮົາໄປເບິ່ງອີກຕະຫຼາດໜຶ່ງຢູ່ໃນຕະຫຼາດ OKX ກັນ. ຢູ່ໃນຕະຫຼາດ OKX ເນີ້ຍ ຕອນນີ້ເຂົາມີການຊື້ຂາຍຢູ່ທີ່ 1.9 ນະ, 1.9 ດອນລາຕໍ່ໜຶ່ງຫຼຽນເມເຈີເນາະ. ສະນັ້ນຂ້າພະເຈົ້າໄດ້ຢູ່ທີ່ 11 ຫຼຽນເມເຈີ ກໍຈະເທົ່າກັບຢູ່ທີ່ເກືອບ 20 ດອນນະ, ອາດຈະຢູ່ທີ່ 20 ດອນນະ, 20 ດອນລານະ, ປະມານຢູ່ທີ່ 20 ດອນລາ. 11 ຫຼຽນເມເຈີເນີ້ຍ ຄັນຖ້າມາຄູນກັບລາຄາເນີ້ຍ ຈະຕົກຢູ່ປະມານ 20 ດອນລາເນາະ, ເປັນຂອງຟຣີນະ, ຂອງຟຣີ. ແນວໃດກໍຕາມ ຂອງຟຣີກໍດີກວ່າທີ່ບໍ່ຫຼິ້ນ ຫຼືວ່າດີກວ່າທີ່ບໍ່ໄດ້ເນາະ, ນີ້ຄືຂອງຟຣີ. ສະມາຊິກບາງຄົນທີ່ຍັງບໍ່ທັນມີທຶນໃນການລົງທຶນ ສາມາດມາຫາ airdrop ຟຣີໆແບບນີ້ ແລ້ວນຳໄປຂາຍກໍຈະໄດ້ຫຼຽນມາເທຣດ ຫຼືວ່າຫຼຽນມາລົງທຶນເນາະ. ສ່ວນໃນການເທຣດ ການຊື້ການຂາຍຢູ່ໃນຕະຫຼາດສະປອດນະ ຄືຊື້ຖືກຂາຍແພງຫັ້ນນະ, ກໍຍັງເວລາຢູ່ທີ່ 10 ນາທີນະ, 10 ນາທີ ກໍຈະລິສເຂົ້າເວລາ 19 ໂມງ 00 ນະ. ໂອເຄ ດຽວມາອັບເດດກັນໃໝ່ວ່າລາຄາອອກມາເປັນຈັ່ງໃດ ແລ້ວແຕ່ລະຄົນຈະໄດ້ຂາຍຫຼຽນຈຳນວນເທົ່າໃດ, ໄດ້ທຶນເທົ່າໃດນະ ຫຼືວ່າໄດ້ກຳໄລເທົ່າໃດ, ໄດ້ເງິນເທົ່າໃດ, ມາອັບເດດເປັນຄລິບຕໍ່ໄປ. ສຳລັບໃນຄລິບນີ້ ໃຫ້ທຸກຄົນກຽມໃຈລໍຖ້າໃນການຂາຍຫຼຽນເດີ້.